ລາວມາແລ້ວຄືນດີຄືນ. ໂອ້ ຢາກຄືນດີຄືນ. ໂດຍ. ແລ້ວເອື້ອຍບອກເພິ່ນແນວໃດບາດນີ້? ເອື້ອຍບອກຢ່າວຸ່ນວາຍ ເລື່ອງໂຕນີ້ແບບວ່າແລ້ວກໍແລ້ວ ແລ້ວໄປແລ້ວ. ມາ ໂຕ ສະບາຍດີທາງນ້ອງໃຈດີພີ່ນ້ອງເນາະ. ໂອ້ ບໍ່ໄດ້ພົບພໍ້ກັນມື້ໜຶ່ງເນາະ. ທັກທາຍສະບາຍດີເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລ້ວກໍ FC ເບິດທຸກທ່ານອີກເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາກະພົບພໍ້ກັບນ້ອງໃຈດີເພິ່ນພີ່ນ້ອງ ທາງຊ່ອງບ່າວເຜິ້ງເຄີຍຫຼ້າພີ່ນ້ອງເນາະ. ມາຖາມນ້ອງເພິ່ນເປັນຈັ່ງໃດ ຕຽມເຮືອນຊານບ້ານຊ່ອງລຽບຮ້ອຍ ຄວາມພ້ອມ ຖ້າຂຶ້ນບ້ານໃໝ່ ຕຽມແລ້ວບໍ່? ເຮັດຫຍັງແດ່ຢູ່ເທິງເຮືອນນີ້? ດຽວຫາຄຳເອົາເຄື່ອງລະ ເອົາເຄື່ອງລະ. ໂດຍເນາະ ແຕ່ບ່າວຊິບອກອີກບາດໜຶ່ງ ເວລາເວົ້າກັບຜູ້ກັບຄົນຢ່າຟ້າວກິນເດີ ມັນຊິເບິ່ງ ມັນຊິບໍ່ງາມເນາະ. ເອົາກິນໝົດໂລດ ບໍ່ເປັນຫຍັງ ບາດໜ້າບໍ່ຕ້ອງເຮັດບາດເດີ. ເອີຍ ພີ່ນ້ອງເນາະ ເອົາວ່າຊິບອກນ້ອງເພິ່ນແຕ່ດົນເລີຍແຫຼະພີ່ນ້ອງເນາະ. ປ້າລຸງ FC ເພິ່ນກໍຝາກມາພີ່ນ້ອງເນາະ. ເນາະ ມື້ວັນພຸດແມ່ນບໍ່? ໂດຍ. ເນາະ ເອົາ ມີຫຍັງແດ່ໃຫ້ແຂກໃຫ້ຄົນເພິ່ນກິນເນາະ? ອາຈານລາວຊື້ລາບແລະໄກ່. ໂອ້ ທາງອາຈານລາວເພິ່ນ ອາຈານລາວຊື້ລາບ ຖ້າອາຈານລາວເພິ່ນເບິ່ງແຍງໃຫ້ເນາະ. ໂດຍ ໂອ້ ໂຕເດັກນ້ອຍຫຼິ້ນໝາກສະໄລເດີຢູ່ນີ້ບໍ່ນີ້ ບໍ່ ຈົນແປນ ຖືກໄມ້ລຽວແມ່ໂລດບາດນີ້ ສົ້ງເປື້ອນເບິດ ພີ່ນ້ອງເນາະ. ເຫັນແລ້ວກະເຫັນພາບເຈົ້າຂອງພີ່ນ້ອງ ຕອນຍັງນ້ອຍ ຝົນຕົກລິນບໍ່ໄດ້ໃດ ແລ່ນຕາມຖະໜົນຫົນທາງນີ້ ສະໄລ ຫຼິ້ນແຕ່ສະໄລເດີເນາະ. ໄປ ພານ້າບ່າວຂຶ້ນໄປເບິ່ງເທິງເຮືອນແດ່ເນາະ. ທາງນ້ອງໆເພິ່ນພາກັນເກັບກວາດທຳຄວາມສະອາດເນາະ ວ່າໄປຮອດໃສຮອດຂັ້ນໃດແລ້ວພີ່ນ້ອງເນາະ. ໂອ້ ທາງນັ້ນຄືໄດ້ລົດຄັນໃຫຍ່ແທ້ນະ. ໂອ້ໂທ້ເນາະ ເບິ່ງພີ່ນ້ອງເບິ່ງ. ງາມພີ່ນ້ອງເນາະ ເຮືອນຊານບ້ານຊ່ອງ. ໂອ້ ຕ້ອງຖອດລອງເທົ້າໄດ້ບັດນີ້ເນາະ ຕ້ອງຖອດເກີບຂຶ້ນແລ້ວ. ໂທ້ ເສື້ອນ້ຳມັນ ໃຜເລືອກໃຫ້ນ້ອງນີ້? ແຕ່ລາວເພິ່ນຊື້ມາໃຫ້. ໂອ້ ຄັກໆ ພີ່ນ້ອງເນາະ. ອໍ ລື ເບິ່ງ ໂຕ ມີຮອດບ່ອນນອນບາດນີ້. ໂອ້ ພ້ອມແລ້ວເດ້ນີ້ເນາະ. ຫ້ອງໃດ ຫ້ອງໃດ ເຈົ້າເລືອກຫ້ອງໃດລະ? ຫ້ອງນີ້. ເບິ່ງ ເປີດໄດ້ແລ້ວບໍ່ປະຕູຂອງຢ້ຽມ? ໄດ້ເປີດໃຫ້ນ້າບ່າວເບິ່ງຢູ່. ຄ່ອນຂ້າງຮ້ອນເດ້ພີ່ນ້ອງເນາະ. ເປີດງ່າຍຢູ່ບໍ່ລະ? ເປີດຍາກຊ້ຳ. ໂອ້ ຄັນເປີດບໍ່ໄດ້ກໍບໍ່ຕ້ອງເປີດເດີລະເດີ. ໄດ້ບໍ່? ໂອ້ ເປີດບໍ່ອອກເລີຍເນາະ. ຮຶບ ໂອເຄ ໂອເຄ ເອົາສ່ຳນັ້ນແຫຼະເນາະ. ໂຕທີ່ນອກທີ່ນອນມາໃໝ່ເບິດເລີຍເນາະ. ໃຜຊື້ທີ່ນອນມາໃຫ້? ທາງອາຈານລາວເພິ່ນຊື້ມາໃຫ້. ໂດຍ. ຫ້ອງນີ້ເດ້ ສາມີຫຍັງແດ່ຫ້ອງນີ້? ຂອງແມ່ເຈົ້າມີບໍ່? ເອົາ ເອົາ ຮຶບ ປາໂທ້ ໂອ້ ຫ້ອງນີ້ຮູ້ສຶກເຢັນໆເນາະ ຫ້ອງນີ້ເນາະ. ອໍ ເພິ່ນເປີດປະຕູໄວ້ເບິດທັງສອງຝັ່ງເລີຍພີ່ນ້ອງເນາະ. ມີອັນສາດ ເສື້ອສາດນ້ຳມັນພີ່ນ້ອງເນາະ ແລ້ວກະທາງນອກ ແລ້ວທາງໃນ. ເອົາ ງາມໆ ພີ່ນ້ອງເນາະ. ເປັນແນວໃດພີ່ນ້ອງປ້າລຸງ FC ຕິຊົມກັນ ຄອມເມັນກັນເຂົ້າມາເບິ່ງພີ່ນ້ອງເນາະ. ໂອ້ ມີແຕ່ອັນນີ້ແຫຼະນີ້ ຫາແນວມາຂູດອອກເດີຫຼາບເລີຍເດີ. ອັນນີ້ເອົາມາຂູດອອກໄດ້ຢູ່ນີ້ ຖ້າມັນແຫ້ງຈັກໜ້ອຍກໍໄດ້ ມັນແຫ້ງຈັກໜ້ອຍເອົາມາຂູດອອກກໍໄດ້ນີ້ນະ. ໂທ້ ຄືວ່າເຫັນພາກັນເອົານ້ຳມາຫົດລ້າງຄັກແທ້ແທ້. ເອົານ້ຳຫົດຮອດພີ້ເລີຍ ເລີຍນະ. ມັນບໍ່ເປັນຫຍັງດອກເນາະ. ເອົາ ໄດ້ແລ້ວບໍ່ ຊຸດງາມໃສ່ຂຶ້ນເຮືອນໃໝ່? ໄດ້ແລ້ວບໍ່? ໄດ້ແລ້ວ. ໂອ້ ແຕ່ບໍ່ກ້າໃສ່ ແຕ່ບໍ່ກ້າໃສ່. ໂອ້ ຕ້ອງ ຮະ? ມັນຊິເປັນຫຍັງ ເຮົາຊື້ມາກໍຕ້ອງໝັ້ນໃຈແຫຼະເນາະ. ແຕ່ ຄົນເຮົາຕ້ອງມີຄວາມໝັ້ນໃຈໄດ໋. ຢູ່ເຮືອນນີ້ບໍ່ ຫຼືຢູ່ເຮືອນນັ້ນ? ຊຸດເຈົ້ານະ ຢູ່ເຮືອນພຸ້ນ. ໂອ້ຍ ກໍດຽວວ່າຢູ່ນີ້ເນາະ ຢາກໃຫ້ເຈົ້າໃສ່ໃຫ້ປ້າລຸງເພິ່ນເບິ່ງເນາະ. ໂອ້ ເຈົ້າໃສ່ຊຸດໃດກໍງາມ ນ້ອງໃຈດີ. ບັດມື້ຂຶ້ນເຮືອນໄດ້ຊິກ້າຊະ. ໃສ່ກໍໄດ້ຊຸດ. ໂອ້ ຊື້ມາກໍເສຍເງິນແຫຼະເນາະ ຕ້ອງໝັ້ນໃຈເຈົ້າຂອງໄດ໋ເນາະ. ເອົາ ນີ້ ມານັ່ງບ່າຍຄອຍທາງເບິ່ງດູເນາະ. ໂອ້ ພີ່ນ້ອງເນາະ ມີໂຕະນັ່ງຈັກອັນໜຶ່ງນີ້ຄັກໂລດແລ້ວນີ້ເນາະ. ມັນຕ້ອງມີໂຕະນັ່ງແມ່ນບໍ່ ນ້ອງໃຈດີເນາະ? ເກັບເງິນຊື້ໂຕະນັ່ງເດີເຈົ້າເດີ ບັດນີ້ເດີນະ. ມັນຕ້ອງໃສ່ໂຕະນັ່ງໃນນີ້ໄດ໋ນີ້ ນັ່ງ ພີ່ນ້ອງ. ໂອ້ ຄັກອີ່ຫຼີນີ້ ແຫ້ງຄັກແລ້ວບໍ່ນີ້? ແຫ້ງເນາະ. ຍັງອີກແນວສີໜ້ອຍໜຶ່ງ ພີ່ນ້ອງເນາະ. ໂອ້ ຄັກໆໆໆ ເນາະ. ບາງທີກໍອິດສານ້ອງໆເພິ່ນເດ້ ພີ່ນ້ອງເນາະ. ໄດ້ເຮືອນງາມເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ບາງຄົນກໍຍັງບໍ່ມີກໍມີ ພີ່ນ້ອງເນາະ. ເຈົ້າຮູ້ຈັກບໍ່ ຄົນຄົນໜຶ່ງຢູ່ໃນບ້ານໜອງແດງນີ້? ໃຜ? ຄົນທີ່ວ່າຫາກໍຄອດລູກແລ້ວຜົວໄລ່ໜີນະ. ຮູ້ຈັກຢູ່. ຮູ້ຈັກຢູ່. ໂດຍ. ເນາະ ຫັ້ນແຫຼະ ຄືການທີ່ວ່າເພິ່ນເອົາຜົວແຕ່ນ້ອຍ ຍັງບໍ່ຮູ້ລົດຊາດຂອງຊີວິດ ຍັງບໍ່ທັນພົ້ນວຸດທິພາວະເນາະ. ຄືຊີ້ແຫຼະ ບັດນີ້ຜົວປະມານີ້ ກໍຫອບລູກມາຢູ່ນຳແມ່ຄືເກົ່າໄດ໋. ແລ້ວໃຜຊິລ້ຽງບັດນີ້? ແມ່ແຫຼະ ລຳບາກຢູ່ທີ່ແມ່ແຫຼະບັດນີ້. ໂຕເຈົ້າຂອງກໍເຊົາເປັນສາວແລ້ວບາດນີ້. ເອົ້າ ເຄີຍມີຈຸດດ່າງ ຫຼືວ່າຊິເອີ້ນແນວໃດເນາະ ເຄີຍມີແບບວ່າຕຳໜິ ເວົ້າງ່າຍໆຊະເນາະ. ເຄີຍມີຜົວມາແລ້ວ ເຄີຍມີລູກມາແລ້ວ ຜູ້ບ່າວກາຍທາງມານີ້ ຫຼັງຈາກເພິ່ນຊິມັກເຮົານີ້ ເພິ່ນວ່າ ໂອ້ ຜູ້ສາວນີ້ມີຜົວມາແລ້ວ ມີຜູ້ບ່າວມາແລ້ວນີ້ ຄວາມໝັ້ນໃຈກໍຊິລົດລົງບາດນີ້. ຕ້ອງໃຫ້ມັນພົ້ນວຸດທິພາວະອົງໃຫຍ່ກ່ອນເດີເນາະ. ອັນນີ້ກໍເຕືອນນ້ອງເພິ່ນໄວ້ຊື່ໆ ພີ່ນ້ອງເນາະ. ແລ້ວກໍອະນາຄົດນ້ອງໃຈດີ ຜູ້ຊາຍນີ້ເພິ່ນຊິມັກຄົນຮຽນເກັ່ງ ຄົນມີຄວາມຮູ້ນະ. ຄົນມີຄວາມຮູ້ນີ້ຜູ້ຊາຍຊິມັກເນາະ. ຈັ່ງຊັ້ນໃດ໋ ສົມມຸດວ່າເພິ່ນຢູ່ແຕ່ບ້ານຢູ່ແຕ່ເຮືອນເນາະ ໄປໃສກໍບໍ່ຮູ້ນີ້ ຜູ້ຊາຍກໍບໍ່ກ້າຄົບ ກ້າອັນນັ້ນນຳແດ່ ພີ່ນ້ອງເນາະ. ຜູ້ຍິງມີຄວາມຮູ້ ຜູ້ຍິງເກັ່ງ ຜູ້ຊາຍມັກຄູ່ມື້ນີ້ ພີ່ນ້ອງເອີຍ ເຈົ້າເຊື່ອອ້າຍໂລດນະ ເນາະ. ໂອ້ ຢາກໃຫ້ຮອດມື້ອັນຂຶ້ນເຮືອນໄວໆເດ້ເນາະ. ຢາກເບິ່ງອັນນ້ອງໆເພິ່ນໃສ່ຊຸດງາມໆ ພີ່ນ້ອງເນາະ. ເສື້ອຜ້າງາມໆ. ອາດຈະໃສ່ຊຸດເກົ່າກໍໄດ້ ເພາະວ່າ ເອົ້າ ໃສ່ມັນຂີ້ຮ້າຍ ໃສ່ມັນຂີ້ຮ້າຍ. ໃຜບອກວ່າມັນຂີ້ຮ້າຍ? ໂອ້ຍ ເຮົາຕ້ອງໝັ້ນໃຈແມ ເຮົາຕ້ອງໝັ້ນໃຈໃນສິ່ງທີ່ເຮົາເລືອກເນາະ ຕ້ອງມີຄວາມໝັ້ນໃຈ. ຊື້ສິ້ນມື້ວານນີ້ກໍໃສ່ຂີ້ຮ້າຍ. ຊື້ສິ້ນມື້ວານນີ້ ຊື້ອີກແລ້ວສິ້ນ ເບິດແລ້ວບໍ່ເງິນນະ ບ່າວໃຫ້ນະ? ບໍ່ ຊື້ສິ້ນ 120,000. ໂດຍ. ອັນນັ້ນໃຫ້ໂຮງຮຽນແດ່ ເຮົາໄປເອົາມື້ຄືນຊີ້ນ. ໄປເອົາເສື້ອ ເອົາສິ້ນ ເບິດເທົ່າໃດບາດ? ອໍ ໄປຫຍິບສິ້ນ ຊື້ແຕ່ມື້ກ່ອນພຸ້ນ ຕັ້ງແຕ່ນ້າບ່າວເອົາເງິນໃຫ້ຮອບກ່ອນ ແລ້ວກະເອົາໄປຫຍິບ ນ້າບ່າວເອົາເງິນໃຫ້ມື້ກີ້ກໍໄດ້ໄປຫຍິບ ພີ່ນ້ອງເນາະ. ກໍຢ່າງໜ້ອຍກໍຍັງເປັນອັນສິ່ງຂອງຂອງນ້ອງເພິ່ນ ພີ່ນ້ອງເນາະ. ຢ່າງໜ້ອຍກໍຍັງດີເນາະ ດີກວ່ານ້ອງເພິ່ນເອົາເງິນມາໃຊ້ຈ່າຍເບິດໄປວັນໆ ຍັງດີໄດ໋ ນ້ອງເພິ່ນຍັງມີເສື້ອຜ້າໄວ້ໃສ່ເນາະ ນ້ອງເນາະ. ບໍ່ຢາກໃສ່ຊະກໍເອົາ ໝູ່ຄູ່ເອີຍ ຊື້ຊ່ອຍເຮົາແດ່ ເຮົາບໍ່ຢາກໃສ່ ເຮົາບໍ່ມີເງິນເດ້ ຊີ້ນະເນາະ. ບໍ່ ຕົວໃດເຮົາບໍ່ຢາກໃສ່ກໍເຮົາເອົາໄວ້ ເຮົາເອົາໄວ້ໃຫ້ລູກໃຫ້ຫຼານເນາະ. ໂດຍ ເນາະ. ແມ່ເຈົ້າໄປໃສມື້ນີ້ເນາະ? ເນາະ ເຮັດ ແມ່ນຫຍັງເດ້ທາງນັ້ນ ເພິ່ນເຮັດຫຍັງກັນເດ້ທາງນັ້ນເນາະ? ອໍ ໂທ້ ໂອ້ ເພິ່ນຄືໄດ້ບລັອກຫຼາຍແທ້ນະ ບລັອກໃຜນະ? ຫຼານສາວຂອງແມ່. ໂອ້ ບລັອກນ້າສາວເຈົ້າ. ອໍ ໂຕພີ່ນ້ອງເນາະ ມາເຕັມລະບົບເລີຍນີ້ເນາະ. ເອົ້າ ສຸດແລ້ວແຕ່ບຸນວາສະໜານ້ອງເພິ່ນ ພີ່ນ້ອງເນາະ. ທາງເຮົາກໍໄດ້ແຕ່ມາເປັນແຂນເປັນຂາ ເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນເນາະ. ແລ້ວແຕ່ຈຸດປະສົງຂອງຜູ້ໃຫຍ່ເພິ່ນເດີ ພີ່ນ້ອງເດີເນາະ. ທາງເຮົາກໍບໍ່ມີສິດເລືອກວ່າຊິປະຕິບັດກັບຜູ້ນັ້ນແນວນີ້ ປະຕິບັດກັບຜູ້ນີ້ແນວນັ້ນ ບໍ່ມີ ພີ່ນ້ອງເນາະ. ມີແຕ່ຕາມສັດທາຂອງຜູ້ໃຫຍ່ເພິ່ນເນາະ ຕາມ ຈຸດປະສົງຂອງຜູ້ໃຫຍ່ເພິ່ນ ທາງທີມງານເຮົາເດີພີ່ນ້ອງເດີເນາະ. ເອົາເນາະ ແລ້ວກໍມີອີກເຂດໜຶ່ງພີ່ນ້ອງເນາະ ທີ່ທາງທີມງານເຮົາກຳລັງພາກັນເຂົ້າໄປຫານ້ອງໆເພິ່ນພີ່ນ້ອງເນາະ. ແມ່ຮ້າງລູກໜຶ່ງ ອາຍຸ 18 ປີພີ່ນ້ອງເນາະ ສາວຈັນ. ເຮືອນລະບ່ອນແຄມທາງນະ. ແມ່ນ ແມ່ນບໍ່ ແມ່ນຄົນດຽວກັນບໍ່ເນາະ? ອາຍຸ 18 ຄື 19 ພີ່ນ້ອງ ເທົ່າເພິ່ນລືມເລີຍ 18 ປີນີ້ແຫຼະພີ່ນ້ອງເນາະ. ເມຍຂໍໃຫ້ຜົວເລີກຈາກຢາເສບຕິດ ແຕ່ວ່າເມຍກັບລູກກໍຄືຊິບໍ່ຄິດບໍ່ຝັນພີ່ນ້ອງເນາະ ຜົວຊິເລືອກສິ່ງທີ່ເພິ່ນກຳລັງມຶນເມົາຢູ່ຫັ້ນນະ ແລະ ເອົາລູກກັບເມຍມາຝາກໄວ້ຢູ່ເຮືອນຄືເກົ່າ ມາສົ່ງລູກກັບເມຍຢູ່ເຮືອນ. ລູກຫາກໍໄດ້ 2 ເດືອນພີ່ນ້ອງເນາະ ເວົ້າມາແລ້ວກໍ ໂອ້ຍ ຫົດຫູ່ໃຈນຳເນາະ. ເອົາ ທາງທີມງານກໍຊິພະຍາຍາມພາກັນເຂົ້າໄປຊ່ອຍເຫຼືອເບື້ອງຕົ້ນໃຫ້ໄດ້ຫຼາຍທີ່ສຸດກໍແລ້ວກັນພີ່ນ້ອງເນາະ ຕາມຈິດໃຈສາຍສັດທາຂອງໃຜຂອງເພິ່ນພີ່ນ້ອງເນາະ. ເຮົາມີໜ້ອຍກໍຊ່ອຍໜ້ອຍ ເຮົາມີຫຼາຍກໍຊ່ອຍຫຼາຍ ຕາມກຳລັງຊັບຂອງເຮົາຫັ້ນແຫຼະເນາະ. ເອົາ ບາດນີ້ກໍເລີ່ມງຽບໆ ມີໃຜແດ່ເຂົ້າມາຫາເຈົ້າ ນ້ອງໃຈດີ ມື້ນີ້ມື້ວານ? ຮະ? ຫຼາຍຄົນຢູ່. ມື້ນີ້ທັງ ມື້ວານນີ້ນະບ່າວເຂົ້າມາຢູ່ເນາະ ມື້ວານນີ້ເນາະ ແຕ່ວ່າເຈົ້າໄປຊາຍແດນ ນະບ່າວກໍເລີຍໄປພຸ້ນເລີຍ ບາດນີ້ກໍເລີຍຄ່ຳເລີຍເນາະ. ນະບ່າວບໍ່ໄດ້ເອົາລົດຈັກມາ ກໍເລີຍຕິດລົດໄປນຳລຸງເພິ່ນພີ່ນ້ອງເນາະ. ເພາະວ່າວຽກລຸງເພິ່ນກໍສອງສາມບ່ອນພຸ້ນເດ້ພີ່ນ້ອງເນາະ ແຕ່ລະມື້ຕ້ອງໄປເນາະ. ເຂົ້າມາລອບໜຶ່ງບໍ່ເຫັນນ້ອງເພິ່ນເນາະ ສອງລອບພຸ້ນແຫຼະ ລອບເຊົ້າກັບລອບແລງ ເອີຍ ລອບເຊົ້າກັບລອບບ່າຍ ລອບບ່າຍນ້ອງເພິ່ນໄປຊາຍແດນເນາະ. ຮ້ອນເອົ້າພີ່ນ້ອງເນາະມື້ນີ້. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫຍັງ? ກິນແຕ່ຕອນເຊົ້າ. ກິນແຕ່ຕອນເຊົ້າ. ໂອ້ ໂອ້ ພະຍາຍາມກິນເຂົ້າຕົງເວລາເດີນ້ອງເດີເນາະ. ຊິຂຶ້ນຈັກໂມງເຮືອນນີ້? ແມ່ນ ປະມານຈັກໂມງກະວ່າ? ບໍ່ຮູ້ຄືກັນ. ອ້າວ ແລ້ວກັນພີ່ນ້ອງເນາະ ເອົາຕາມອັນທຳນົບທຳນຽມເນາະ ເອົາຮີດຕາມຮີດ ເອົາຕາມຮີດຕາມຄອງບ້ານເພິ່ນເດີພີ່ນ້ອງເດີ ເອົາຮີດເພິ່ນຫັ້ນນະເນາະ ຜູກຂໍ້ຜູກແຂນໄດ້ ແຕ່ວ່າບໍ່ມີໝໍສູດໝໍເປົ່າໄດ໋ພີ່ນ້ອງເນາະ ເພາະວ່າບໍ່ແມ່ນທາງບ້ານເຮົາ ບໍ່ມີໝໍທຳ ຫຼືວ່າເພິ່ນເອີ້ນອີ່ຫຍັງພີ່ນ້ອງເນາະ ຄອມເມັນ ໂອ້ຍ ຕົກເປະໂລດ. ຄອມເມັນເຂົ້າມາບອກບ່າວເພິ່ງແດ່ພີ່ນ້ອງເນາະ ໝໍທຳບໍ່ເພິ່ນເອີ້ນຫັ້ນນະເນາະ ທີ່ວ່າຂຶ້ນມາສູດມາແລ່ໃນເຮືອນເນາະພີ່ນ້ອງເນາະ. ເອົາ ກະຊິປະມານນັ້ນ. ໂອ້ ຈັກໜ້ອຍຝົນຕົກເດ້ນີ້. ໄປ ພານ້າບ່າວລົງໄປເບິ່ງຕາລ່າງແດ່ວ່າຄວາມສະອາດຮຽບຮ້ອຍຊ່ຳໃດພີ່ນ້ອງເນາະ. ມາໄດ້ຍັງໜຽວສີຢູ່ເດ້ນີ້ ຢ່າເອົາສົ້ງຫະເດ້ນີ້. ໂອ້ໂຕ ງາມໆໆ ເຢັນສະບາຍພີ່ນ້ອງ. ບ້ານນ້ອງໃຈດີເພິ່ນນີ້ຖືວ່າ ໂອ້ ຄັກແລ້ວພີ່ນ້ອງເນາະ. ທາງນີ້ກໍສູງເດ້ ກໍຖືວ່າສຸດຍອດ ຖືວ່າໄດ້ແລ້ວລະເນາະ. ໂທ້ ທາງອັນພໍ່ຫຼັກແຊັດມາຫຼິ້ນນຳຢູ່ບໍ່? ເນາະ ທ່ານວ່າ ປ້າ ຜູ້ໄປນັ່ງໂອ້ລົມກັນຢູ່ຕຽງກໍໄດ້ເນາະ ເດັກນ້ອຍເພິ່ນຫຼາຍພີ່ນ້ອງເນາະ. ທາງພໍ່ຫຼັກເພິ່ນກໍແຊັດມາຫຼິ້ນນຳຢູ່ເນາະ. ເອົາ ຄ່ອຍລົມເດີເນາະ ຟັງຄວາມເພິ່ນເດີ ເຂົ້າໃຈບໍ່ເນາະ? ເພາະວ່າເພິ່ນບອກສອນແຕ່ແນວດີໆໄດ໋ນ້ອງເອີຍເນາະ. ເພາະວ່າຜູ້ໃຫຍ່ເພິ່ນອາບນ້ຳຮ້ອນມາກ່ອນເຮົາ ຄວາມໝາຍປຽບທຽບໃຫ້ເຈົ້າຟັງນະ ຄືເພິ່ນຜ່ານໂລກມາກ່ອນເຮົາເດ້. ເພິ່ນບອກຫຍັງສອນຫຍັງກໍຄ່ອຍຟັງ ຄ່ອຍເກັບກຳນຳໄປໃຊ້ເນາະ ຈື່ຈຳນຳໃຊ້ ບັດໃຫຍ່ມາເນາະ. ການທີ່ຜູ້ໃຫຍ່ເພິ່ນບອກເພິ່ນສອນໃນແຕ່ລະມື້ແຕ່ລະເວັນນີ້ ເຮົາສາມາດເກັບມາປັບປຸງໂຕເຮົາໃຫ້ມັນດີຂຶ້ນໄດ້ເນາະ. ຕອນນີ້ກໍດີຢູ່ແລ້ວເນາະ ຫັ້ນນະ ກໍບໍ່ໄດ້ວ່າບໍ່ດີດອກ ກໍດີຢູ່ແລ້ວ ແຕ່ວ່າຖ້າວ່າເຮົາມີພື້ນຖານ ແລະ ມີຜູ້ຄອຍຊີ້ແນະໃຫ້ ເຮົາກໍຊິມີພື້ນຖານດີຂຶ້ນກວ່າເກົ່າ ວ່າຊັ້ນຊະພີ່ນ້ອງເນາະ. ລົມວອຍໆມາຄັກຢູ່ເຮືອນນ້ອງເພິ່ນນີ້ພີ່ນ້ອງເນາະ. ແຕ່ວ່າຂາດແຕ່ຫ້ອງນ້ຳກັບຫ້ອງຄົວເນາະ ຂາດແຕ່ຫ້ອງນ້ຳກັບຫ້ອງຄົວ. ເອົາ ພໍຂາຍມັນໄດ້ຈັ່ງຄ່ອຍເຮັດເອົາເນາະຫຼ້າເນາະ. ຊິໄດ້ຢູ່ບໍ່? ບໍ່ຮູ້ດອກ. ວ່າຊິບໍ່ຮູ້ເນາະ. ເອົາ ກໍແມ່ນຄວາມນ້ອງເພິ່ນແຫຼະເນາະພີ່ນ້ອງ. ຢ້ານມັນຂາຍໝົດ ເພາະສວນມັນນ້ອຍ ເພາະສວນມັນ. ເອົາ ຄ່ອຍເກັບໄປນີ້ແຫຼະ. ຄື ແລ້ວກໍຄືວ່າມີໃຜທາງລຸງໜວດລົງຄລິບວ່າພໍ່ຢາກມາຄືນດີບໍ່? ໂດຍ ມາມື້ນັ້ນເດ້ ໄປຄອຍນີ້ນະ ໄປຄອຍນອນພີ້. ແຕ່ຈິງ ໂດຍ ແຕ່ບັດນັ້ນນະ ຂ້ອຍນອນແລ້ວ 7-8 ໂມງຕິ ແລະແມ່ເຖົ້າຮູ້ວ່າອັນນັ້ນມາເຮົາ ແລະແມ່ເຖົ້າສ່ອງເບິ່ງ ສ່ອງເບິ່ງ ພໍແລ້ວວ່າຊິຂຶ້ນເຮືອນ ຂຶ້ນເຮືອນແມ່ ລາວນະມາຂໍຄືນດີແມ່ຂ້ອຍ ແຕ່ລາວໃຫ້ເປີດປະຕູ ແມ່ຂ້ອຍບໍ່ໄດ້ເປີດ ບໍ່ຢາກຄືນດີແລ້ວ ຖ້າຄືນດີກໍຍັງຄືເກົ່າ ເຮັດໃຈ ແມ່ເຖົ້າສ່ອງແລ້ວລົງ ລົງຂຶ້ນ ລົງຂຶ້ນ ອັນນັ້ນໂລດ ລົງຂຶ້ນຂັ້ນໄດ ແລ້ວມາມື້ນັ້ນ ມາກາງຄືນບໍ່? ໂດຍ. ໂອ້ ໂທ້ ພີ່ນ້ອງເນາະ ໃຜເຫັນເພິ່ນມາຊະ? ແມ່ເຖົ້າເຫັນ. ເນາະ ຄືບໍ່ບອກແຈ້ງໃນບ້ານໂລດເນາະ? ເຂົາມາອີກນະ ແລ້ວເຂົາວ່າຊິອັນນັ້ນ ຊິບອກພີ່ນ້ອງລາວ. ແມ່ນແລ້ວເນາະ ໂອ້ຍ ໄດ້ຫຍັງມານະ? ຂີງບໍ່? ໃສ່ເອື້ອຍ ມື້ນີ້ ໂອ້ຍ ໄດ້ຫຍັງເດ້ນະເນາະ? ຮະ? ອໍ ຂ່າເອົາມາຕາກແຫ້ງໄວ້ໃສ່ແຈ່ວ ໃຊ້ມາ ທັກທາຍສະບາຍດີປ້າລຸງເພິ່ນແດ່ເນາະ. ໂອ້ ສະບາຍດີ ສະບາຍດີເອື້ອຍ. ໂດຍ ເປັນໃດ ຄືວ່າໄດ້ຍິນຂ່າວວ່າມີຜູ້ມາບຸກລຸກບໍ່? ໃຊ້ເວົ້າໃຫ້ຟັງໜ່ອຍດູ ເປັນແນວໃດ? ເປັນແນວນັ້ນ ລາວມາ ລາວຄືນດີຄືນ. ໂອ້ ຢາກຄືນດີຄືນ. ໂດຍ. ແລ້ວເອື້ອຍບອກເພິ່ນແນວໃດບາດນີ້? ເອື້ອຍບອກຢ່າວຸ່ນວາຍ ເລື່ອງໂຕນີ້ແບບວ່າແລ້ວກໍແລ້ວ ແລ້ວໄປແລ້ວ. ເລື່ອງໂຕນີ້ແລ້ວ ແລ້ວກໍແລ້ວໄປເນາະ. ໂດຍ. ເອົາ ໃນຈິດໃຈເອື້ອຍນີ້ເປັນແນວໃດ ຢາກຄືນບໍ່ ຫຼືຢາກຊື່ໆ? ຕັດສິນໃຈຄັກແນ່ເດັດຂາດຮຽບຮ້ອຍ. ໂດຍ. ຄັກແນ່ໄດ໋ ລູກສາວ ໂດຍ ຟັງເບິ່ງຢູ່ເນາະ. ຄັນວ່າເຮົາຕ້ອງເປັນແບບຢ່າງໄດ໋ ເວົ້າຄຳໃດຕ້ອງຄຳນັ້ນເດີ. ໂດຍ. ເນາະ ອັນນີ້ເຮົາກະໄດ້ແຕ່ຄຳແນະນຳ ພີ່ນ້ອງ ທາງວ່າເພິ່ນກໍໄດ້ ເລີຍວ່າ ແບບວ່າປະແລ້ວກໍແລ້ວ ຢ່າມາວຸ່ນວາຍອີກນີ້ ເວົ້າ ເຈົ້າປະຂ້ອຍ ເຈົ້າປະຂ້ອຍ ຍັງຢາກໄດ້ ເພິ່ນວ່າ. ເອື້ອຍວ່າເຈົ້າຢາກໄດ້ກໍຢ່າ ຜູ້ດຽວເຈົ້າ ເອື້ອຍບໍ່ໄດ້ວຸ່ນວາຍ ຂ້ອຍບໍ່ໄດ້ວຸ່ນວາຍກັບເຈົ້າກໍແລ້ວ. ໂດຍ ລາວລົງ ບໍ່ໄດ້ເປີດໃຫ້ປະຕູ. ໂອ້ ເປັນຕາຢ້ານ. ລາວກໍແບບວ່າເວົ້າດີ ບໍ່ແມ່ນລາວເວົ້າຄວາມຮ້າຍ ລາວເວົ້າຄືດີ. ອໍ ເວົ້ານຳຄວາມດີຊື່ໆເນາະ. ຍາມອາລົມດີກໍເວົ້າດີ ປະມານນີ້ນະພີ່ນ້ອງເນາະ. ແມ່ນຫຍັງກໍຍອມໝົດ ລາວເວົ້າ. ໂດຍ ພະຍາຍາມຢາກຮ້າຍມາ ແມ່ນຫຍັງກໍບໍ່ຍອມເນາະ. ບໍ່ໄດ້ເຮັດແຫຼະ ຄືເກົ່ານີ້ລາວເວົ້າ. ໂດຍ. ເອື້ອຍບໍ່ໄດ້ຕອບລາວ ຕອບແຕ່ລາວເວົ້າ ເຈົ້າຢູ່ແນວນີ້ແຫຼະ ເຂົາຮ້າຍເດ້ ແບບວ່າເຂົາຮ້າຍ ແບບວ່າຜິດເຂົາບໍ່ໄດ້ຜິດເດ້. ໂດຍເນາະ ເຮົາກໍເບິ່ງເອົາແຫຼະເນາະ ຢ້ານວ່າຍາມຄ່ຳຍາມຄືນມາແລ້ວມາທຸບມາຕີເຮືອນຊານບ້ານຊ່ອງເນາະ. ໂອ້ ພີ່ນ້ອງເອີຍເນາະ. ລາວກໍຢ້ານຄືກັນ. ເນາະ ໃຄຢູ່ ຢ້ານວ່າມາຍາມຄ່ຳຄືນມາງັດມາແງະເຮືອນຊານບ້ານຊ່ອງຊີ້ແຫຼະ. ນີ້ແຫຼະ ບໍ່ເປັນຫ່ວງເຈົ້າຂອງກໍເປັນຫ່ວງລູກນີ້ແຫຼະ ສອງຄົນເນາະ. ເວົ້າບໍ່ໄດ້ເດ້ ຄົນເຮົາໃຈມັນຮ້າຍມາ ພີ່ນ້ອງເນາະ. ລາວໄປສອງຄົນ. ຄັນເພິ່ນມາສອງຄົນ. ໂອ້ ໃຄຢູ່ ຄັນວ່າມາສອງຄົນ. ວ່າຢ້ານວ່າມາສອງຄົນ ຄົນຄືກັນຫັ້ນແຫຼະເວົ້າເນາະ ວ່າ ໂອ້ຍ ໂດຍ ຂອງຂອງຂອງຂາດມາຊີ້ນາ ພີ່ນ້ອງເນາະ. ເຮົາກໍຢ້ານເນາະ ເຮົາລະວັງໂຕໄວ້ດີທີ່ສຸດ ພີ່ນ້ອງເນາະ. ເລື່ອງແບບນີ້ ຖ້າວ່າມັນເປັນຫຍັງມາ ມັນພາດຂຶ້ນມາແລ້ວ ມັນເອົາຄືນບໍ່ໄດ້ ມັນຍ້ອນເວລາບໍ່ໄດ້ເດ້. ແລ້ວຊິມານັ່ງກອດຫົວເຂົ່າຄິດເສຍດາຍໄດ໋ເນາະ. ນ້າບ່າວບອກແນວໃດ? ເນາະ ບໍ່ວ່ານຳນ້າບ່າວກໍຊ່າງ ຫຼືນຳໃຜກໍຊ່າງເດ້ ຖ້າເຮົາເວົ້າກັບຜູ້ໃຫຍ່ ຫຼືວ່າເວລາເວົ້າລົມກັນນີ້ ເວລາເຮົາເວົ້າກັນນີ້ ເຮົາບໍ່ຕ້ອງ ຄ້ຽວອາຫານ ເວົ້າ ຫຍັງກ່ອນເນາະ. ເຮົາຕ້ອງຫຍັງກ່ອນ ເພາະວ່ານຳນ້າບ່າວກໍຊ່າງ ຫຼືວ່ານຳທີມງານຜູ້ອື່ນ ຫຼືວ່າຄົນທົ່ວໄປກໍຊ່າງ ເຮົາບໍ່ເວົ້າກິນ ເວລາເຮົາເວົ້າແຫຼະ ເສດອາຫານທີ່ເຮົາຄ້ຽວມັນຊິພຸ້ງໃສ່ເຂົາ ມັນໜ້າກຽດເດ້. ເອົາ ກໍປະມານນີ້ພີ່ນ້ອງເນາະ ເລື່ອງຂອງເອື້ອຍເພິ່ນເນາະ. ກໍຂອບອົກຂອບໃຈເອື້ອຍຫຼາຍໆເນາະ ມີແຕ່ຮັກແພງເບິ່ງແຍງລູກເຕົ້າສອງຄົນດຽວແຫຼະເນາະ ມີຢູ່ສາມແມ່ລູກ. ມີແຕ່ພຸ້ນແຫຼະ ຍິນດີນຳເນາະ ເຮືອນຊານບ້ານຊ່ອງເນາະ. ກະມື້ນັ້ນເຂົ້າມາບໍ່ເຫັນນ້ອງໃຈດີພີ່ນ້ອງເນາະ. ທາງບ່າວເພິ່ງກໍຊິໃຫ້ທາງນ້ອງໃຈດີຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ ແລ້ວກໍ FC ເບິດທຸກທ່ານທີ່ຄອຍຊັບພອດ ຄອຍເບິ່ງຊົມຄລິບຂອງທີມງານເບິດທຸກຄົນພີ່ນ້ອງເນາະ ໃນບ້ານນ້ອງໃຈດີ. ມີຫຍັງຢາກບອກທາງປ້າລຸງ FC ເພິ່ນຢູ່ບໍ່? ຢາກຂອບອົກຂອບໃຈແບບເຈົ້າແນວໃດນະ? ມີຜູ້ໃຫຍ່ທັງຫຼາຍທ່ານໃດນີ້ ຊ່ອຍເຈົ້ານີ້ ແລ້ວກໍ FC ຄອຍຊັບພອດເນາະ FC ເບິດທຸກຜູ້ທຸກຄົນທີ່ເບິ່ງທີມງານຊຸມອ້າຍ ຊຸມອ້າຍກໍດີໃຈ ກໍມີເຫື່ອມີແຮງ ມີກຳລັງໃຈ. ກໍດີຍັງບໍ່ເປັນ ບໍ່ທັນເປັນຊ້ຳ ຄືກັນແຫຼະ. ເນາະ ເອົາແບບເຈົ້າໂລດເນາະ ເອົາແບບເຈົ້າກໍໄດ້. ຂອບຄຸນ ຂອບຄຸນ FC ແລ້ວກໍຜູ້ໃຫຍ່ໃຈດີເບິດທຸກທ່ານນັ້ນແຫຼະເນາະ. ເອົາ ຕັ້ງໃຈພະນົມມື. ຂອບຄຸນ FC ທີ່ເບິ່ງແຍງຫຼານ ຂໍສຸຂະພາບ FC ແຂງແຮງໝົດທຸກຜູ້ໝົດທຸກຄົນ ແລະ ຜູ້ໃຫຍ່ໃຈດີກໍຄືກັນ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນເດີ ໝົດຫຼາຍຄົນ. ສາທຸ ພີ່ນ້ອງເນາະ ດີອົກດີໃຈຫຼາຍ ນ້ອງເພິ່ນມາຮອດຕະຫຼອດຮອດຝັ່ງວ່າຊັ້ນຊະເນາະ. ເອົາ ກະທາງນ້າບ່າວຊິຂໍຕົວລ່ຳລາໄປທາງອື່ນກ່ອນເນາະ. ທາງນ້າບ່າວກໍຊິບໍ່ຄ່ອຍໄດ້ເຂົ້າມາແລ້ວບັດນີ້ເນາະ ນອກຈາກມີວຽກທາງຜູ້ໃຫຍ່ເພິ່ນເອີ້ນໃຊ້ເນາະ ມາຫານ້ອງໃຈດີເພິ່ນແດ່ ຊື້ຫືດຊື້ຢາມາໃຫ້ແດ່ພຸ້ນແຫຼະ ທາງນ້າບ່າວຈັ່ງຊິໄດ້ເຂົ້າມາເນາະ ເພາະວ່າວຽກງານຢູ່ຈຸດນີ້ກໍແລ້ວແລ້ວເນາະ ກໍຍັງເຫຼືອແຕ່ທາງນ້ອງລ້ຽງເພິ່ນພີ່ນ້ອງເນາະ. ໂອເຄ ໄປເນາະ ທາງນ້າບ່າວໄປທາງອື່ນກ່ອນ ພົບພໍ້ຄລິບໜ້າ ຄລິບນີ້ໄປແລ້ວ ສະບາຍດີເບິດສອງແມ່ລູກພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບ່າວເຜິ້ງຂໍຕົວລ່ຳລາກ່ອນ ສະບາຍດີເຈົ້າ. ມີແຕ່ວ່າລໍຖ້າຂຶ້ນບ້ານໃໝ່ໃສ່ຫຍ້າງາມໃຫ້ນ້ອງໃຈດີເພິ່ນພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.